ສະບາຍດີເນາະທຸກຄົນ ໃຫ້ທຸກຄົນທາຍເນາະວ່າພິງກີ້ກຳລັງຈະໄປໃສ. ແຕ່ງໜ້າເປັນຜີຂະໜາດນີ້ກໍຕ້ອງໄປວັນຮາໂລວີນຢູ່ແລ້ວປະ. ນີ້ລະຫວ່າງທາງເນາະ ເຮົາກໍຈະຜ່ານບຸນພະທາດຫຼວງວັນທີ 31 ເນາະ ເຊິ່ງເພິ່ນຈະຈັດໃນວັນທີ 1 ຫາວັນທີ 5 ແຕ່ນີ້ເຂົາເຈົ້າກໍເລີ່ມເປີດໄປແລ້ວບາງສ່ວນ. ຄືພິງກີ້ຮູ້ສຶກວ່າຮ້ານເຂົາເຈົ້າມາເປີດຫຼາຍໆຢູ່ຕາມແຄມທາງ ເຊິ່ງປີທີ່ແລ້ວຖ້າພິງກີ້ຈື່ບໍ່ຜິດ ເຂົາເຈົ້າບໍ່ໄດ້ເປີດຮ້ານຫຼາຍຂະໜາດນີ້. ຂະໜາດທາງນີ້ກໍຍັງມີອະທຸກຄົນ ລະຫວ່າງທາງໃຫຍ່ໆແບບນີ້ກໍຍັງມີເບິດ. ຮ້ານສັດປຸມເປົ້າກໍຄືເລືອກເອົາເລີຍວ່າຊິສັດຮ້ານໃດ ຈົນແບບຫຼາຍອີ່ຫຼີຫັ້ນນະ. ສ່ວນທາງນີ້ກໍເປັນທາງໜ້າທາດຫຼວງເນາະ ທາງຟາກຊ້າຍກໍແມ່ນຕະຫຼາດມືດຂອງກິນສຸກທາດຫຼວງນັ້ນເອງ. ແລະແຖວນີ້ຢູ່ທາງເທິງນີ້ກໍຈະເປັນບູດຫຼາຍເນາະ ເຊິ່ງເຂົາເຈົ້າກໍຈະມາຕັ້ງບູດແຕ່ລະສິນຄ້າຂອງຕົວເອງ ເພື່ອມາເຮັດກິດຈະກຳຕ່າງໆ. ແລະອັນນີ້ກໍຈະເປັນຮ້ານດັງທຸກຄົນນີ້ ຮ້ານເຮັງໆຫຍັງສັກຢ່າງເນາະ ເປັນແບງໂມຈິ ແລ້ວກະຊູຊິທີ່ເປັນດັງໆຫັ້ນນະ. ພິງກີ້ຍັງບໍ່ເຄີຍລອງຈັກເທື່ອເນາະ ດຽວຈະຕ້ອງມາລອງແນ່ນອນ. ອັນນີ້ກໍຈະເປັນທາງເຂົ້າເນາະ ຄືເດັ່ນຂະໜາດເລີຍ. ແລ້ວແຖວນີ້ກໍຈະເປັນບູດຄົນດັງຫຼາຍໆ ທຸກຄົນນີ້ເຫັນບໍ່ ສັງເກດບໍ່ ທາງໜ້ານີ້ກໍຈະເປັນບູດຄົນດັງເນາະ ເຂົາຈະມາຕັ້ງ ເຊິ່ງຄົນແບບເບິ່ງ ເຂົ້າມາເບິ່ງຫຼາຍຂະໜາດເນາະ. ແມ່ນບໍ່ແມ່ກ້ອຍຫຍັງຫັ້ນນະ? ເລີຍກາເຟ ກາເຟນີ້ 1000 ແຖມໜຶ່ງເດີ ກາເຟນີ້ນະ 12.99 ພັນກີບ ມີບໍ່ແມ່? ຄົນເຕັມເລີຍ ເຫັນຄົນດັງ. ມື້ນີ້ເຮົາມາຫຍັງແອນ? ມາກິນລ້ຽງງານຮາໂລວີນທຸກຄົນ ຢູ່ທີ່ບ່ອນເຮັດວຽກພໍ່ພິງກີ້ເນາະ ເປັນງານກິນລ້ຽງ ດຽວເຮົາຂຶ້ນໄປເບິ່ງກັນ. ອັນນີ້ມັນເຮັດຫຍັງ? ເຄົາເຕີ ເຄົາເຕີກໍຍັງແຕ່ງເປັນຮາໂລວີນເລີຍອະ. ຂຶ້ນ ເພາະວ່າຢູ່ຊັ້ນເທິງສຸດເລີຍ. ມາກັບແອນນີ້ ແລ້ວກະນີ້ພໍ່. ອັນນີ້ເບິ່ງດິ. ເຫັນນອກນະ ແຕ່ບໍ່ເຫັນແລ້ວ. ອຸ້ຍ ເບິ່ງ ອັນນີ້ຢູ່ຊັ້ນຫົກ. ປາກຊີກປານນີ້ຄືຜີແທ້ໆ. ຂຶ້ນມາ ວ້າວ ພີ່ແອນ ອັນນີ້ກໍຄືແບບເຂົ້າໄປກິນອີ່ຫຍັງຫັ້ນນະ. ສ່ວນນີ້ກໍເປັນບັນຍາກາດຢູ່ນອກເນາະ ເຂົາເຈົ້າທັກທາຍກັນ. ໄປເບິ່ງພຸ້ນປະ ບັນຍາກາດ. ດຽວເຮົາເຂົ້າໄປເບິ່ງທາງໃນກັນກ່ອນເນາະ ດຽວຄ່ອຍອອກມາຖ່າຍບັນຍາກາດຢູ່ນອກ. ງານນີ້ພິງກີ້ມາຄັ້ງທີສອງແລ້ວເນາະ. ຕອນຄັ້ງແລກທີ່ພິງກີ້ໄດ້ມາແມ່ນປະມານປີ 2022 23 ນີ້ແຫຼະ ຈື່ບໍ່ຄ່ອຍໄດ້ແລ້ວ. ອັນນີ້ເທື່ອທີສອງໃນການມາງານຮາໂລວີນ. ມາຕອນນັ້ນກະບໍ່ຄ່ອຍແຕກຕ່າງກັບຕອນນີ້ປານໃດເນາະ. ແຕກຕ່າງກະຄືອາຫານເຂົາເຈົ້າປ່ຽນໃໝ່. ອາຫານກໍຄືເປັນບຸບເຟເນາະ ຈະກິນເທົ່າໃດກໍໄດ້. ອາຫານສ່ວນຫຼາຍຈະເປັນອາຫານແນວເຂົ້າຂະໜົມປັງເນາະ ແບບຝຣັ່ງກິນຫັ້ນນະທຸກຄົນ. ພິງກີ້ບໍ່ຄ່ອຍຖືກປາກກັບອາຫານແບບນີ້ປານໃດເນາະ ແບບບາງອັນກໍແຊບ ບາງອັນກໍບໍ່ແຊບເນາະ ແລ້ວແຕ່ຄົນຈະມັກ. ເອື້ອຍບໍ? ເອີ ອັນນີ້ຂອງພໍ່ເດ້. ເອີ ລືມ. ປາດ ພໍ່ມາກໍຕ້ອງກິນເບຍລາວໂລດເນາະ. ແຊບບໍ? ແຊບຕາຍແມ່ນຫວາ? ທີ່ພິງກີ້ມາງານນີ້ກໍຄືພິງກີ້ຢາກມາເຫັນມຸມສູງຂອງປະເທດລາວເນາະ ຢູ່ວຽງຈັນນີ້ນະທຸກຄົນ. ຄືແບບໂຄດມັກມຸມນີ້ເລີຍ ໄດ້ເຫັນບັນຍາກາດ 360 ອົງສາ ກໍບໍ່ແມ່ນດອກເນາະ ແຕ່ວ່າມັນງາມໂຄດໆເລີຍ. ແນມຈາກບ່ອນນີ້ກໍເຫັນງານບຸນພະທາດຫຼວງອີກເນາະ. ຄືມຸມນີ້ເປັນມຸມທີ່ໂຄດດີເລີຍ. ອັນນີ້ກໍບຸນທາດຫຼວງວັນທີ 31 ເລີ່ມແຕ່ວັນທີ 1 ໄປເນາະ ເຂົາເຈົ້າເຮັດແຫ່ຈົນຮອດວັນທີ 5. ອັນນັ້ນເຂົາເຈົ້າແຕ່ງໂຕເປັນແກ້ງເລີຍ. ແປ້ງຫອມແບບຫອມ. ພິງກີ້ໂຄດມັກແປ້ງຂະໜົມຂອງຝຣັ່ງເລີຍ ຄືມັນຫອມແບບບໍ່ເຄີຍກິນຢູ່ໃສມາກ່ອນນະ. ແປ້ງນີ້ຄືແບບຜ່ານເນາະ ແຕ່ໄສ້ນີ້ຂໍເຊບາຍນະຮະ ມັນສົ້ມເກີນ. ຊິເອົາຈັ່ງໃດໃຫ້ແມ່ນະ ເພາະວ່າເອົາອອກມາແລ້ວເຮົາຢ້ານແບບວ່າໃສ່ໄປບໍ່ໄດ້. ໄດ້ຂະໜົມແລ້ວຫວາ? ໄດ້ແລ້ວ ເອົາລົງມາດ້ວຍ. ໄດ້ທັງສອງອັນພຸ້ນນະ. ນົກ. ຕອນນີ້ເຮົາກໍໄດ້ກິນຮຽບຮ້ອຍແລ້ວເນາະ ເຖິງເວລາຈະກັບບ້ານແລ້ວ. ເອະ ດຽວເຮົາຈະໄປເລາະບຸນກັນຕໍ່. ດຽວຄລິບນີ້ພິງກີ້ຈະຖ່າຍແບບຄ່າວໆເນາະ ແຕ່ຖ້າໃຜຢາກເບິ່ງບຸນກໍຕ້ອງຖ້າຄລິບຕອນຕໍ່ໄປເດີທຸກຄົນ ແລະຈະພາທຸກຄົນມາເລາະເບິ່ງບຸນວ່າມີຫຍັງກິນແດ່ ເຂົາເຈົ້າເຮັດຈັ່ງໃດແດ່ ປີນີ້ມັນມີອີ່ຫຍັງແປກໃໝ່ແດ່ ຈັ່ງໃດ ອີ່ຫຍັງປ່ຽນໄປຫຼາຍຂຶ້ນເນາະ. ມື້ນີ້ພິງກີ້ກໍຈະພາທຸກຄົນມາເລາະເບິ່ງເນາະ ເພາະວ່າມື້ນີ້ເປັນຖືກມື້ກັບຮາໂລວີນ ຄົນກໍຈະປະມານນີ້ ບໍ່ຄ່ອຍຫຼາຍປານໃດ. ຖ້າມື້ແທ້ໜ້າຈະຫຼາຍກວ່ານີ້. ອັນນີ້ເຂົາເຈົ້າກໍຈະມາແບບຕັ້ງບູດຫັ້ນນະ. ແຕ່ລະສິນຄ້າເຂົາເຈົ້າກໍຈະມາຕັ້ງບູດ ແລ້ວກະໃຫ້ຫຼິ້ນກິດຈະກຳ ຫຼິ້ນເກມອີ່ຫຍັງຕ່າງໆ ແລ້ວກະຈະເອົາໝໍ້ກະຊື້ເນາະ. ນົວທຸກຈານ ຖືກໃຈທຸກເຈນ ຕ້ອງແປ້ງນົວກາຖ້ວຍແດງ ຫວານໃໝ່ ແຊບຄືເກົ່າ. ທຸກນັກເດີນທາງ. ບູດຄົນດັງອັນນີ້ ໃຜຮູ້ຈັກແດ່ທຸກຄົນ? ນີ້ ໃສ ດັງແລ້ວນີ້ ຈັກ ແມ່ນ ໂອ້ ແບຣນເຈົ້ານາງ ເອີ ເຈົ້ານາງວ່າ ເຫັນເລື້ອຍໆ ເຫັນເລື້ອຍ ໆ ແບຣນເຈົ້ານາງ. ເອີ ຢ້ານລົດເຂົາເຈົ້າຊິເປັນຮອຍເນາະ ຫຍັບເຂົ້າມາເດີ ບໍ່ຕ້ອງຢ້ານໝູ່ເຮົາເດີ ຫຍັບມາ ຫຍັບມາເນາະ ດຽວລົດຊິຊົນຕູດເດີ. ເຫັນລະບໍ່? ຂ້າກໍເຄີຍເຫັນຕົວຈິງເລີຍເນາະ. ເຂົ້າມາໄດ້ເລີຍ ສະບູອາບແກ້ວ ຕອນນີ້ມີໂປລາຄາພິເສດ ພິເສດ ຂາຍເທອອກເນາະ ໜຶ່ງແຖມໜຶ່ງ 50,000 ກີບ. ໂອ້ຍ ລາຄານີ້ບໍ່ມີອີກແລ້ວເນາະ ຢູ່ເພຈໂນນາກໍບໍ່ໄດ້ຂາຍສ່ຳນີ້ເດີເນາະ. ສອງກ້ອນ 50,000 ເດີ ມາ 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 ມາ. ຄົລາເຈນ ມັນກໍໂອເຄ ກູຕ້າເນາະ ບອກເລີຍວ່າກິນແລ້ວຜິວຂາວຜິວໃສ ຖົງໜຶ່ງນະ ໜຶ່ງແຖມໜຶ່ງ ໂອເຄ ຄົລາເຈນກັບໂອເຄ ກູຕ້ານີ້ບອກເລີຍວ່າເຫັນຜົນແນ່ນອນເນາະ. ເຂົ້າມາລອງເບິ່ງ ຊ່ວງນີ້ໃກ້ເທດສະການ ງານດອງ ງານຈັ່ງໃດກໍປີໃໝ່ສາກົນແລ້ວ ເຮົາຕ້ອງຜິວງາມຜິວໃສກ່ອນປີໃໝ່ເລີຍເນາະ ເອີ. ໂອເຄແປ້ງນີ້ແຖມໃຫ້ເລີຍ ໂອເຄເຊຣັມຂອງມາດາມກ້ອຍເດີເນາະ. ເຂົ້າມາ ເຂົ້າມາ ຢາກຈະຜິວຂາວໜ້າໃສກໍມາເອົາໂລດເນາະ ຄົບເຊັດຈະຕີນຮອດຫົວ ແຕ່ຫົວຮອດຕີນເລີຍ. ຜູ້ໃດມາດາມກ້ອຍເນາະ? ຮະ? ຜູ້ໃດມາດາມກ້ອຍ? ະ. ໂດຍ. ຄົນດັງ ຄົນດັງ. ໂດຍ.